ໄດ້ ຊິໄດ້ຮອດປານຈັນມະຫາວັດທະນາ. ເພິ່ນພັດທະນາແລ້ວເນາະ. ຕໍ່ໄປກໍເປັນສຸດທ້າຍ ທ້າຍສຸດເນາະ ມື້ນີ້ກໍເພິ່ນຊິຖອນຄືນວ່າຊັ້ນ ບໍ່ທັນໄດ້ເທດ ເພິ່ນຊິຖອນງານເທດຄືນ. ກ້າເທດບໍ່? ໂອ້ ກ້າເທດ ຊິໄດ້ລົງກ່ອນນີ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ມະຫາວັດທະນາ ຈັນທີ ແລ້ວກໍນ້ອມຖວາຍຄວາມເຄົາລົບມາຍັງພະອາຈານໃຫຍ່ມະຫາກັນແກ້ວ ກົງພູທອນ ເຈົ້າອະທິການວັດ ວັດລາວເທບນິມິດຂອງພວກເຮົາ ແລ້ວກໍທັງເປັນເລຂາປະທານອົງການຄະນະສົງລາວອາເມລິກັນ. ຂໍຄວາມຈະເລີນງອກງາມໄພບູນໃນສິນໃນທຳ ຈົ່ງບັງເກີດມີແດ່ທ່ານສາທຸຊົນ ອອກຕົນຍາດໂຍມ ທັງພໍ່ຂາວແມ່ຂາວທີ່ນັ່ງຢູ່ສະຖານທີ່ແຫ່ງນີ້. ເຊິ່ງອັນດັບຕໍ່ໄປ ເຮົາຈະໄດ້ຟັງເທດ ເຊິ່ງອາດຕະມາພາບຈະໄດ້ເທດສະນາອັດທ້າຍເນາະ ເລີ່ມຕົ້ນແລ້ວກໍອັດທ້າຍດ້ວຍ ຫຼືວ່າທາງພະເດດພະຄຸນພະອາຈານໃຫຍ່ເພິ່ນໃຫ້ເມດຕາໃຫ້ອັດທ້າຍວ່າຊັ້ນເນາະ. ເຄີຍຕິດໜີ້ແມ່ອອກໄວ້ ອາຈານຈື່ໄດ້ຫຼືວ່າແມ່ອອກບໍ່ຈື່ບໍ່? ຕິດໜີ້ວ່າແນວໃດ? ໂອ້ ວ່າຊິແລ່ໃຫ້ຟັງ. ແລ່ເປັນຢູ່ບໍ່ບາດນີ້? ຊິໄດ້ໃຊ້ໜີ້ແລ້ວຊັ້ນເນາະ ແມ່ນບໍ່? ໂອ້ ເອົາຫຍັງເນາະມາໃຊ້ໜີ້ບາດນີ້? ຄັນຕິດໜີ້ແລ້ວກໍຕ້ອງໄດ້ໃຊ້ໜີ້ແຫຼະເນາະ ປົກກະຕິ. ແຕ່ວ່າຂໍຍົກເວັ້ນບໍ່ໄດ້ບໍ່ລະ? ບໍ່ໄດ້ ຕິດ ຕິດແລ້ວເນາະ. ຟັງທຳກັນໜ້ອຍໜຶ່ງເນາະ ກ່ອນຊິໄດ້ ຊິແລ່ສູ່ຟັງຢູ່ດອກ. ເອົາຈັກເລັກໆນ້ອຍໆເນາະ. ຖືວ່າມື້ນີ້ເຮົາທ່ານທັງຫຼາຍ ວາງມືລົງກໍໄດ້ເນາະ ໄດ້ມາປະຕິບັດທຳ ຈຳສິນ ແລ້ວກໍຟັງເທດໃນຊ່ວງກາງພັນສາ 3 ເດືອນ ຕະຫຼອດໄລຍະ 3 ເດືອນ ຖືວ່າເປັນບຸນອັນຍິ່ງໃຫຍ່ ທີ່ພວກເຮົາທ່ານທັງຫຼາຍໄດ້ເຮັດໄດ້ທຳ. ເໜືອກວ່າສິ່ງອື່ນໃດ ໃນການທຳບຸນນັ້ນ ຄືການໄດ້ຮັກສາສິນ ແລ້ວກໍຈະເລີນເມດຕາພາວະນາ ໂດຍສະເພາະໃນນັ່ງພິຈາລະນາຕະຫຼອດໄລຍະທຸກໆອາທິດ ໄລຍະ 3 ເດືອນທີ່ຜ່ານມາ. ເປັນຫຍັງຈະວ່າຈັ່ງໄດ້ບຸນຫຼາຍກວ່າການໃຫ້ທານອື່ນທີ່ເຮົາທານທົ່ວໆໄປ? ເພາະວ່າການນັ່ງສະມາທິ ຫຼື ປະຕິບັດກຳມະຖານນີ້ ພະພຸດທະເຈົ້າເພິ່ນກະຍົກຍໍສັນລະເສີນ ຜູ້ໃດປະຕິບັດໄດ້ ພິຈາລະນາສັງຂານບໍ່ ຈັ່ງຊີ້ນະ ເຂົ້າເຖິງໄດ້. ພະພຸດທະເຈົ້າເພິ່ນໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ໃນເບື້ອງຕົ້ນເພິ່ນກໍໄດ້ໄປວິເວກຢູ່ໃນປ່າ, ເພິ່ນກໍໄປປະຕິບັດສະແຫວງຫາໂມກຂະທຳ. ເຮັດຈັ່ງໃດຈັ່ງຊິໄດ້ເຫັນທຳ ເຫັນຄວາມຈິງນັ້ນ? ເພິ່ນກໍໄດ້ນັ່ງສະມາທິກັນ ນັ່ງສະມາທິໃຕ້ຕົ້ນໂພ ເຫັນບໍ່? ເຮົາເຫັນພະພຸດທະຮູບ ມັກຈະມີຕົ້ນໂພຢູ່ເທິງ ໃຕ້ຕົ້ນສີມະຫາໂພ ໝາຍຄວາມວ່າເປັນບ່ອນທີ່ພະພຸດທະເຈົ້າຕັດສະຮູ້. ຕັດສະຮູ້ກໍຄືຮູ້ອະລິຍະສັດສີ່ ຮູ້ແຈ້ງໃນທຸກ ສະມຸໄທ ນິໂຣດ ມັກ ມີອົງແປດ. ສີ່ຂໍ້ນີ້ເປັນທຳທີ່ພະພຸດທະເຈົ້າຕັດສະຮູ້ ແລ້ວມາສັ່ງສອນໃຫ້ພະສາວົກ ແລ້ວກະພວກຕົນຍາດໂຍມຕະຫຼອດໄລຍະ 45 ພັນສາ. 45 ພັນສານີ້ ເພິ່ນກໍໄດ້ເທດສັ່ງສອນ ມີຫຼາຍບ່ອນຫຼາຍທີ່ ເພິ່ນກໍໄດ້ເທດ ໄດ້ໂປດຍາດໂຍມໄປ ເພິ່ນກໍໄດ້ເຂົ້າພັນສາຄືເຮົາເຂົ້ານີ້ແຫຼະ. ໃນຊ່ວງກາງພັນສານີ້ ເພິ່ນກໍ ພວກຕົນຍາດໂຍມຈະມາໄຫວ້ພະ ແລະ ພະສົງກໍມາຢູ່ໃນວັດຈຳພັນສາກັນ. ແລ້ວພວກຕົນຍາດໂຍມກໍຖືໂອກາດນະ ໃນການເຮັດບຸນ ກໍໄດ້ມາວັດນະ ມາປະຕິບັດທຳ ແລ້ວກໍຮັກສາສິນໃນຊ່ວງເຂົ້າພັນສາ. ຫຼັງຈາກອອກພັນສາແລ້ວ ເພິ່ນກໍບໍ່ໄດ້ລະ ເພິ່ນກໍໄດ້ໄປເທດສະໜາໂປດຍາດໂຍມໄປ ແຕ່ລະບ່ອນແຕ່ລະທີ່ແຕ່ລະບ້ານ ເຫັນບໍ່? ມີທັງໝົດ ກໍເລີຍຄຳສອນທີ່ພະພຸດທະເຈົ້າບັນທຶກໄວ້ ຈະໃນພະໄຕປິດົກ ເອີ້ນວ່າ 84,000 ພະທຳມະຂັນ ມີ 45 ເຫຼັ້ມເນາະ ມີພະອານົນ ເພິ່ນໄດ້ບັນທຶກໄວ້. ພະພຸດທະເຈົ້າເທດແຕ່ລະບ່ອນແຕ່ລະທີ່ນີ້ກະ ເພິ່ນກະຊິໄດ້ຈົດຈຳເອົານະ ຈົດຈຳໄວ້ ແຕ່ເກົ່ານີ້ສະໝອງດີເດ້ ຈຶ່ງຈຳໄດ້ເນາະ. ຄືອາຈານນີ້ລືມຕະຫຼອດບໍ່ໄດ້ເດ້. ນີ້ເປັນສິ່ງທີ່ດີງາມ ທີ່ພວກຕົນຍາດໂຍມມາປະຕິບັດກັນຕະຫຼອດໄລຍະ 3 ເດືອນ ໂດຍສະເພາະທາງພະອາຈານໃຫຍ່ມະຫາຂັນແກ້ວ ເຈົ້າອະທິການວັດ ນຳພາສັດທາຍາດໂຍມເຂົ້າຫາສິນ ເຂົ້າຫາທຳ ໃນຊ່ວງເຂົ້າພັນສາ. ຖືວ່າດີເດ້ ດີ ຄູບາອາຈານມີໜ້ອຍ ທີ່ຈະນຳພາ ມັນນຳພາໄດ້ຢູ່ບາງບ່ອນ ມັນໂອກາດ ແລະ ກາລະເວລາ ແລະ ສະຖານທີ່ບໍ່ເອື້ອອຳນວຍ ແລ້ວກໍຍາດໂຍມກໍບໍ່ມາເດ້ ອັນນີ້ຍາດໂຍມກໍມາພ້ອມ ຄູບາອາຈານກໍພ້ອມ ຖືວ່າດີ ເປັນໃບໜ້າໃບຕາຂອງວັດລາວເທບນິມິດຂອງພວກເຮົາ. ຜູ້ນຳທີ່ດີ ມັນກໍດີເນາະ ຕົນໂຍມ. ສະນັ້ນກໍ ມື້ນີ້ກໍຂໍເວົ້າເລັກໆນ້ອຍໆສູ່ຟັງທຳ ກໍໃຫ້ເຮົາຕັ້ງຈິດຕັ້ງໃຈເດີ ຫຼັງຈາກອອກພັນສາແລ້ວ ບໍ່ແມ່ນອອກພັນສາແລ້ວລາພະເຈົ້າ ບໍ່ແມ່ນເນາະ. ອອກພັນສາກໍເຂົ້າວັດຄືເກົ່າ ຟັງທຳຄືເກົ່າ ມີແຕ່ພະສົງໄດ້ຊິໄດ້ລາພະເຈົ້າ ບາງອົງກໍສິກໄປຢູ່ເມືອງລາວ ຊິອອກພັນສາບໍ່ໄດ້ ປາດໂທ້ ກຽມໄປລາສິກຂາແລ້ວ ຂຽນໄວ້ ຍັງບໍ່ໄດ້ໃສ່ວັນທີ ແລ້ວກະກຽມນະ ເພິ່ນໄປຕະຫຼາດບຸນຊ່ວງເຮືອເດ້ ໄປຊື້ເຄື່ອງນຸ່ງໄວ້ໃຫ້ເຈົ້າໜ້ອຍ ບາງອົງກໍໄດ້ ໂອ້ຍ ກະພະສົງເຮົາກໍໜ້ອຍລົງເນາະ ຜູ້ບວດນະມີໜ້ອຍ ຜູ້ທີ່ບວດຢູ່ໄດ້ອີກແຮ່ງໜ້ອຍລົງ. ສະນັ້ນເຮົາມີພະສົງ ເຮົາຕົນຍາດໂຍມເດີ ໃຫ້ຮັກສາເພິ່ນໄວ້ ຮັກສາໄວ້ ເຮັດໃດກໍຮັກສາເພິ່ນໄວ້ ເພາະວ່າມັນມີໜ້ອຍ ຄືເວົ້າແຫຼະ ຢູ່ເມືອງລາວກໍໜ້ອຍຄືກັນເດ້ ອາຈານເຮົາກໍບໍ່ໄດ້ຢູ່ຕ່າງປະເທດດົນເດ້ ຢູ່ 2-3 ປີນີ້ 3 ປີນີ້ ຢູ່ເມືອງລາວ ຮູ້ສຶກວ່າຫຼຸດລົງຫຼາຍຕາມສະຖິຕິ. ສະໄໝກ່ອນວ່າພະສົງໄປບິນທະບາດ 40-50 ອົງ ສາຍໜຶ່ງຢູ່ສະຫວັນນະເຂດ. ດຽວນີ້ ກັບຄືນມານ້ອຍອີກ 10 ປາຍອົງ. ແມ່ອອກກໍຊ້ຳບໍ່ນຳ ກໍນ້ອຍຄືເກົ່າ ຄືກັນກັບຄູບາອີກບາດນີ້. ແມ່ອອກກໍມານ້ອຍຄືກັນ ມາຕັກບາດວັນສິນແປດນີ້ນ້ອຍດຽວ 10 ປາຍຄົນ ມອມແມມ ບໍ່ຄືແຕ່ເກົ່າ ຄຶກຄື້ນ. ອັນນີ້ເຮົາເຫັນຄວາມປ່ຽນແປງຂອງສັງຄົມ ແລ້ວກໍເຫັນຄວາມປ່ຽນແປງຂອງເວລາຕ່າງໆ ເປັນສິ່ງສຳຄັນເນາະ. ອັນນີ້ກໍສຳຄັນຄືກັນເນາະ. ສະນັ້ນຮັກສາພະສົງໄວ້ກໍດີຄືກັນ. ເພິ່ນເຮັດບໍ່ໃນຍາມເຂົ້າພັນສາ? ພະສົງອົງໃດຢາກສິກ ໃຫ້ໄປ ອັນນ່າ ອົບຮົມເພິ່ນໄດ້ ບໍ່ໄດ້ຂາດພັນສາ ໄປສັດຕາຫະ 7 ມື້ ໄປອົບຮົມກ່ອມເກ່ຍເພິ່ນ ບໍ່ໃຫ້ເພິ່ນສິກເດ້. ຢູ່ໃນເຂົ້າພັນສາກໍມີຂໍ້ໜຶ່ງຢູ່ໃນຫັ້ນ ພະສົງສາມາດໄປໄດ້ເນາະ. ກໍບໍ່ໃຫ້ພະສົງໄດ້ລາສິກຂາເພດອອກໄປ. ແລ້ວກໍມີບັນຫາຕ່າງໆ ຢູ່ໃນວັດ ກໍຕ້ອງໄດ້ໄປເຄຍເນາະ. ພະສົງຜູ້ເປັນມະຫາເຖລະ ກໍຕ້ອງໄດ້ດູແລພະສົງສາວົກຂອງຕົນເອງ ລູກວັດ ລູກສິດລູກຫາເນາະ ກໍຕ້ອງໄດ້ໄປດູແລ. ອັນນີ້ແມ່ນເວົ້າເລື່ອງພະສົງເນາະ ຕົນຍາດໂຍມ. ແລ້ວກະດີແລ້ວ ສັດທາຍາດໂຍມໄດ້ມາຟັງເທດຟັງທຳ ໄດ້ເຂົ້າໃຈເຖິງຫຼັກທຳຂອງພະພຸດທະເຈົ້າ. ສະນັ້ນອອກພັນສາແລ້ວກະໃຫ້ຮັກສາສິນຄືເກົ່າເນາະ. ຄືດັ່ງພະພຸດທະເຈົ້າກ່າວໄວ້ ສັບພະປາປັດສາ ກະລະນັງ ການບໍ່ທຳບາບທັງປວງ. ກຸສະລັດສຸປະສຳປະທາ ການທຳກຸສົນໃຫ້ເຖິງພ້ອມ. ສະຈິດຕະປະລິໂຍທະປະນັງ ການທຳຈິດໃຈຂອງຕົນໃຫ້ຂາວສະອາດບໍລິສຸດຢູ່ຕະຫຼອດເວລາ. ຄັນເຮົາມີສາມຂໍ້ນີ້ໃຫ້ຈຳໄວ້ເນາະ ຊິໄປໃສກໍມີຄວາມສຸກ. ການບໍ່ທຳບາບທັງປວງ ເຮົາກໍບໍ່ໄດ້ເຮັດບາບ. ອັນໃດເປັນອະກຸສົນຈິດ ທຳໄປແລ້ວ ເຮັດໃຫ້ຈິດໃຈເຮົາໝົ່ນໝອງ ເຮັດໃຫ້ຈິດໃຈເຮົາເສົ້າໝອງໃນພາຍຫຼັງ ເຮົາກໍຢ່າທຳເລີຍສິ່ງນັ້ນ. ແລ້ວກໍເຮັດໃຫ້ຄົນອື່ນເດືອດຮ້ອນ ອັນນັ້ນກໍຢ່າທຳເລີຍ. ເຖິງວ່າຈະສະໃຈຕົວເອງກໍຕາມ ແຕ່ເຮັດໃຫ້ຄົນອີກຝ່າຍໜຶ່ງ ຫຼື ຝ່າຍກົງກັນຂ້າມ ຈະເປັນສັດເດຍລະສານ ທໍລະມານສັດຫຍັງກໍແລ້ວແຕ່ ກໍຈະເຮັດໃຫ້ເປັນທຸກ ຈອງເວນເຊິ່ງກັນແລະກັນເນາະ. ກຸສະລັດສຸປະສຳປະທາ ໝາຍຄວາມວ່າການເຮັດຄຸນງາມຄວາມດີຢູ່ເລື້ອຍໆ. ເມື່ອເຮົາບໍ່ເຮັດບາບແລ້ວ ເຮົາບໍ່ເຮັດຊົ່ວແລ້ວ ຄວາມດີກໍຈະມີໃນໂຕອັດຕະໂນມັດເລີຍ. ແມ່ນຫຼືບໍ່ແມ່ນ? ຄັນເຮົາບໍ່ເຮັດບາບແລ້ວກໍກົງກັນຂ້າມກັບບາບ ກໍເປັນບຸນ ກໍຄວາມດີ. ຄັນເຮົາບໍ່ເຮັດບາບແລ້ວກໍຄວາມດີມັນກໍມີຢູ່ແລ້ວ ຢູ່ໃນໂຕມັນ. ຄັນບັງເອີນເຮົາເຮັດຄວາມດີ ຄວາມຊົ່ວກໍຫາຍໄປແລ້ວ. ວ່າງ່າຍເຮົາບໍ່ເຮັດ ມັນກະສະຫຼັບກັນ. ສະນັ້ນ ພະພຸດທະເຈົ້າກໍສອນສາມຂໍ້. ບັດນີ້ເມື່ອເຮົາບໍ່ມີຄວາມຊົ່ວເກີດຂຶ້ນໃນໃຈ ບໍ່ມີຄວາມໝົ່ນໝອງຢູ່ໃນຈິດໃນໃຈແລ້ວ ສະຈິດຕະປະລິໂຍທະປະນັງ ຈິດໃຈຂອງເຮົາກໍຂາວສະອາດຜ່ອງໃສຢູ່ເລື້ອຍໆ. ສະນັ້ນເຮົາທ່ານທັງຫຼາຍໄດ້ເອົາທຳສາມຂໍ້ນີ້ໄປປະຕິບັດເນາະ ໄປຮັກສາໄວ້. ຄັນອັນໃດເຮົາຜິດພາດໄປ ອັນນັ້ນກໍອະໄພກັນໄດ້ ແລ້ວກໍເມດຕາຕໍ່ຄົນອື່ນ ໃຫ້ອະໄພກັນ ແລ້ວກໍປ່ອຍ ຂໍຂະມາຫຍັງກໍວ່າໄປ ກໍດີເນາະ ເອີ້ນວ່າງົດໂທດໃຫ້ຄົນອື່ນວ່າຊັ້ນຊະ ນີ້ກໍດີ. ບໍ່ແມ່ນແນວອື່ນດອກ ເຮັດໃຫ້ເຈົ້າຂອງຫັ້ນແຫຼະສະບາຍໃຈ ບໍ່ໄດ້ແມ່ນເຮັດໃຫ້ຄົນອື່ນ. ເຮັດອັນໃດໃຫ້ຕົວເອງຊິສະບາຍວ່າຊັ້ນຊະ. ອັນນີ້ເວົ້າສູ່ຟັງເນາະ. ເອົາ ບັດນີ້ກໍເອົາສ່ຳນີ້ກ່ອນ ທຳມະເນາະ. ບັດນີ້ຊິມາເທດແລສູ່ຟັງໜ້ອຍໜຶ່ງ. ໂອ້ ສຽງບໍ່ດີປານໃດບັດນີ້. ຕິດຂ້ອງແລ້ວບັດນີ້. ຂໍອະນຸຍາດນະ ອ່ານໜ້ອຍໜຶ່ງເນາະ ບໍ່ຈື່ເລື່ອງ. ເອົາວັນທີເນາະ ວັນທີການສ່ອງຊະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ເດີນໜ້ອຍໜຶ່ງເນາະ. ອິຕິມັນຕິ ສິສະເຍມະ ສອງຝ່າຍແກ້ມແປກຜິວຄຳ ສອງຕາດຳດີ ດູປອດແຂນສອດສວຍໄປມາ ອົກໄຂ່ຕີນມືສາສອນ ແມ່ນວ່າ ນາງບໍ່ຍອມກໍຄອງສະເໝີດັ່ງປາກໄຂ່ ນາບັນມະຫາລາສີເຈົ້າ ເຫັນນາງມໍລະນາ ປົງປະຫວັດໄດ້ນຳເກີດປະໄທສະຫວັດເກົ້າສີ ພະອົງລຽວວ່າຄຸນຜີ ຈັກຊິເຮັດປະການໃດ ເຫັນມະຕິສະຫຼົບໄປ ເກືອກຂີ້ດິນມອງມົວ ຄວ້າເອົາແຂນມາຈຸ້ມຄືນ ບົນພະເພົາກະເອົາອັງ ຕັ້ງແຕ່ມານໍຢູ່ດາວ ບໍ່ເຄີຍຕ້ອງແມ່ນຕ້ອຍຄີງ ມື້ນີ້ບໍ່ອາດນິ່ງ ຊິລຽວຢູ່ດູດາຍ ຫຼືອາດຕາຍ ນອນຈິງຄັກ ຮ້ອນຄີງບໍ່ຕິງເນື້ອ ແດດເອົາເຫຼືອແຕ່ນໍລາ ເພັງຂວັນຕາຂໍເປັນຫ່ວງ ດວງພະໄທ ທີ່ນີ້ເອີຍ ເພາະຕົວອ້າຍນີ້ຫ່ວງຫຼາຍ ທີ່ໄດ້ທຳທ້າຍ ບໍ່ແມ່ນຈາກໃຈຈິງດອກນາງເອີຍ ຂອບລິງເຫັນໂພທິຍານ ອ່ານວິຈານເຫັນແຈ້ງ ຄັນທະແດງໃຫ້ນາງຮູ້ ໂພທິຍານຢ້ານບໍ່ຜ່ານ ຢ້ານເຈົ້ານຳຂາດຂານ ເອົາສອງລ້ານນັ້ນຕ່າວຄືນ ມານທີເອີຍ ໃຫ້ລຸກຟື້ນ ພີ່ຊິບອກຄວາມຈິງດອກນາງເອີຍ ເລີຍບໍ່ຕິງຕົນລູກ ອ່ອນສະຫຼວຍສວຍແທ້ ພະອົງແລດູໜ້າ ເບິ່ງໄປມາກະໃຈອ່ອນ ໂອ້ແມ່ດວງດອກສອນ ສະອ່ອນເດເວກະໃຈ ຕາຍກະຕາຍຢູ່ກາງປ່າໄມ້ ໃຜຊິຊ່ວຍຫາຢາ ມາຮັກສາໃຫ້ນາງຄືນ ຕື່ນມາໄດ້ເປັນເພື່ອນ ເໝືອນພະໄທຊິເພບາງ ບໍ່ຈັກທາງຊິແກ້ຊ່ອຍ ພະເວດເວົ້າອິນອ້ອຍ ໄດ້ຄວນຄຳວ່າຮ່ຳຮ້ອນ ຄຳເບິ່ງ ໃສກະບໍ່ຮ້ອນ ເຢັນສະຫງຽບລົມຟືນເດນໍ ວ່າບໍ່ເປັນຕາຄືນ ພະເນດນັ່ງມອງຂ້າມ ເຖິງຄາວກຳແລ້ວບໍ່ຫຼ້າ ດຶງແຂນມານາງບໍ່ຕື່ນ ພະເວດຊົງສະອືນ ແສນເສົ້າເກົ້າມະໂນ ໂອນເດນໍ ຫາກຜູ້ມາພາໄມ້ເຜົາເຈົ້າກະບໍ່ມີ ພະເວດພະທີ່ເວົ້າ ພະອົງດຽວພຳວົນ ບໍ່ເຫັນດົນເນົາປອງທາງ ທັງສີ່ແກ່ແມ່ນຊອຍໄຂ ມາທີ່ເອີຍ ເຈົ້າຊິຖິ້ມນໍອ້າຍໄວ້ ແຄມປ່າພະນາສັນຈັ່ງໃດນໍ ໃຜຊິຫາຫົວມານ ສູ່ສະເຫວີຍຈັ່ງເຄີຍແລ້ວ ອັນວ່າສອງກຸມມານແກ້ວ ພິທຳທານບໍລິຈາກ ກະຫາກຍັງແມ່ນແຕ່ເຈົ້າ ຊິເປັນເພື່ອນດອກຄວາມສອງ ມື້ນີ້ນາງນາດນ້ອງ ຊິມາພາກຈາກໄປ ພີ່ຊິຢູ່ນຳໃຜ ຈັ່ງຊິຄືມາທີ່ນ້ອງ ອັນແຕ່ໃນຫົນຫ້ອງຈັກກະວານພື້ນທີ່ ຫາຜູ້ດີນໍຈັ່ງນ້ອງ ມາທີ່ຊ່ອຍຢາກຊິເຫັນ ຍາມພີ່ທຸກກະບໍ່ເວັ້ນ ພີ່ເຂົ້າປ່າກະນຳມາ ຢ້ານບໍ່ຫວ່າງບຸດຕາ ຫອກບຸດຕາຕິດຕາມ ຍາກຈົນກະທົນການ ຢູ່ນຳກັນນໍພຽນສ້າງ ບໍ່ໄດ້ຫວັງອຸປະທາ ຄວາມລຳບາກກະແມ່ນເຈົ້າ ເອົາໄວ້ແຕ່ຜູ້ດຽວ ຂ້ຽວເອີຍຂ້ຽວນໍໃບຝ້າຍ ສັ່ງມາຕາຍຢູ່ກາງປ່າ ເດືອນເອີຍເດືອນນໍຈາກຟ້າ ຄືສີລາ ຫາງພີ່ຊາຍນັ້ນລະນາ ມາທີ່ເອີຍ. ຕໍ່ຈາກນັ້ນ ພະເວດເຈົ້າກະນວດນວງຊົງພາ ຕັກວາລີມາສົ່ງ ແມ່ອານົງກະເລີຍຟື້ນ ມາທີ່ຄືນມາໄດ້ ຕົກພະໄທຢູ່ຕາປີ ຄາບລືສີ ແລ້ວກະເວົ້າວ່າທູນຂໍວ່າຕໍ່ຖາມ ວ່າພີ່ເອີຍ ລູກເຮົາຕາຍຈົມນ້ຳ ຫຼືວ່າຢູ່ຫົນໃດ ໂປດຈົ່ງໄຂພະວາຈາ ຢ່າຊິຫວັງຫຍັງນ້ອງ ພະເວດແນມເບິ່ງໜ້າ ແບ່ງປັນຕາແລ້ວເວົ້າຕໍ່ ຂໍໃຫ້ນ້ອງນາດລາ ສະຕິຕັ້ງເຈົ້າຕໍ່ຟັງ ປີໜຶ່ງ ປີນີ້ຄິດຕໍ່ຕັ້ງ ຫວັງເພິ່ງໂພທິຍານ ຈຶ່ງໄດ້ທານເອົາສອງສີ່ ລູກເຮົາໃຫ້ເຂົາແລ້ວ ພາມຢູ່ແຖວກະລິງພູນ ບຸນເຫຼືອໂຕດັນຮອດ ປະສົງຍອດມິ່ງຕົນ ເອົາສອງຫຼ້າແມ່ນລູກເຮົາ ຄັນຊິທານເອົາກັບເວົ້າ ພ້ອມພຳບັດນາງມາ ຢ້ານບໍ່ຫວ່າງບຸດຕາ ຊິກອດກັນເອົາພັນກ່ຽວ ພີ່ຄົນດຽວກະເລີຍໄດ້ ຕັດສິນໃຈເອົາທານທອດ ປະສົງຍອດມິ່ງຕົນ ໃຈວ່າທານທອດ ຂໍໃຫ້ຍອດມິ່ງລາ ປະສົງຕັ້ງເຈົ້າຕໍ່ບຸນ ມາທີ່ຫາຍວ່າບຸນ ຄົງກາບພະລືສີ ມັນຊິເປັນການຫຍັງ ບອກໃຫ້ຟັງແຕ່ຕົ້ນຕົວ ເປັນສັດປະກະຕິດີແລ້ວ. ນ້ອງບໍ່ຂຽນບໍ່ຂາດແລ້ວ ຂໍຍໍມືເບິ່ມພະພີ ອົກມາຮອດລະຫວ່າງນີ້ກະຈົບຖ້ວນ ສຸປະການນັ້ນລະນາ. ສາທາ ໂອມ ເນາະ. ບັດນີ້ມັນຫາກຈົບລົງແລ້ວ ມາທີ່ກັນບັນສອງ ຂໍໃຫ້ຍາດເນາະພີ່ນ້ອງ ໄດ້ຟັງແຈ້ງແມ່ນສຸກ ໄປທາງເໜືອເມືອທາງໃຕ້ ຂໍໃຫ້ດ້ວຍເງິນໃຊ້ ແນວໃດຢ່າເຂີນຂາດ ອຸບັດໄພພະຍາດຮ້າຍ ໃຫ້ຫຼີກເວັ້ນດອກໜີໄກ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຢູ່ດີເນາະກິນດີ ໃຫ້ມັ່ງມີເງິນແກ້ວ ອັນວ່າເງິນຄຳແກ້ວແນວໃສໃຫ້ຫຼັ່ງມາ ບໍ່ວ່າເງິນຫຼືໂດລາ ເງິນຕາເບຍບາດ ຢ່າໄດ້ຂາດທອງໄທ ເຕັມກະເປົາຢູ່ສູ່ຍາມ. ອີກອັນໜຶ່ງນັ້ນ ຢ່າໄດ້ເຈັບປ່ວຍໄຂ້ ໂລຄາຫວັດໄອ ໃຫ້ເຮືອນຫ່າງດີເນາະ. ຂໍໃຫ້ໂຍມສັດທາເຈົ້າຜູ້ມາຟັງເທດ ໃນຊ່ວງກາງພັນສາ ອາດຕະມາຊິໄດ້ເທດລາ ສັ່ງລາກັນສາກ່ອນ ມາບັດນີ້ຈະໄດ້ອວຍພອນ ລາໄປເທດສະນາປີໜ້າຈັ່ງຄ່ອຍຟັງເດີໂຍມເດີ. ໃຫ້ເຈົ້າຕັ້ງໃຈໝັ້ນ ປີໜ້າຈັ່ງຄ່ອຍຟັງ ຍັງບໍ່ທັນໄປໃສເທື່ອ. ຢ່າຟ້າວເບື່ອກັນເດີ ຢ່າຟ້າວເບື່ອກັນເດີ ຄຸນໂຍມເຈົ້າ ໄດ້ມາຟັງເທດຕັ້ງແຕ່ຕົ້ນຈົນອະວະສານສິ້ນ 3 ເດືອນກະຖ້ວນທີ ໃຫ້ເຈົ້າຢູ່ດີເດີ ໃຫ້ເຈົ້າຢູ່ດີເດີ ໃຫ້ເຈົ້າສຸຂີໝັ້ນນຳກັນແດ່ ຢ່າໃຫ້ປ່ວຍ ໃຫ້ເຈົ້າມີຮູບສວຍ ແລະ ໂກມະໂນເຈົ້າໃຫ້ຊື່ນບານ ໃຫ້ມີອາຍຸຍືນນານຕະຫຼອດການເຖິງເຖົ້າ 100 ປີເດີ 1000 ປີເດີ ໝູ່ເຈົ້າສັດທາທ່ານ ແມ່ນສູ່ຄົນນຳ. ຂ່າວຄັ້ງນີ້ຈະໄດ້ລາເມືອຫ້ອງສະຖານທ້ອງບ່ອນເຮົາ ຍັງບໍ່ໄດ້ໄປໃສ ຢູ່ວັດເຮົານີ້ແຫຼະ ວັດເທບນິມິດທີ່ມີຊື່ລືຊາ ຢ່າຊິລືມເດີ ມາຮ່ວມງານບຸນອອກພັນສາອາທິດໜ້າ ຄືເດືອນຕຸລາວັນທີ 10 11 12 ອອກໂທເບີ 2025 ເດີໝູ່ຍາດພີ່ນ້ອງຂະໂຍມເຈົ້າສັດທາທ່ານ ມາໃນງານບຸນເທື່ອນີ້ ມີທັງລອຍກະທົງ ແລະ ເຮືອໄຟ ສົມໂພດພະເຖລະພິເສກຫົດສົງ ຍົກຖານຍອດຊໍ່ຟ້າ ຂຶ້ນເທິງຫຼັງຄາສິມ ພ້ອມກັນມາເດີສັດທາເຈົ້າ ສັດທາເຈົ້າ ມັນຈັ່ງມ່ວນ ມັນຈັ່ງມ່ວນ. ຂໍເຊີນຊວນເດີພີ່ນ້ອງສັດທາເຈົ້າຜູ້ສູ່ທ່ານ ມານັບຈົນໃຈຄອຍ ສຽງວອຍໆປະກາດເຕືອນ ເຊີນເດີໝູ່ຍາດພີ່ນ້ອງສັດທາທ່ານ ແມ່ນຢ່າລືມ. ອາດຕະມາຊິໄດ້ລາໄປແລ້ວ ໄຂຄວາມຄັນເອີ້ນສັ່ງ ລາທັງຕັ່ງຕຽງນອນ ພ້ອມມວນໄດ້ອີງເທິງ ລາທັງຂັນໝາກເບັງແກ້ວ ລາທັງແຈ່ວປາແດກຕວງ ລາທັງໂຖບູຖ້ວຍບ່ວງ ໂອສາມໝໍ້ຕາກແກງ ລາທັງອຸກແອ່ງກະບວຍຕັກນ້ຳ ລາທັງຕຳໝາກແຕງ ລາທັງຕຳໝາກຫຸ່ງ ແລ້ວກ່ອນລະເດີ ສັດທາເອີຍ. ທ້າຍທີ່ສຸດນີ້ ຊິໄດ້ລາຮອດທຳມາດກວ້າງ ບ່ອນເຄີຍນັ່ງເທດສະນາ ລາທັງສາລາກຸຕິນ້ອຍ ລາທັງແມ່ອອກຕຸ້ຍແມ່ອອກຈ່ອຍ ລາທັງຜູ້ທ່ານເລັກທ່ານນ້ອຍ ຜູ້ລະຮ້ອຍ ຜູ້ລະສິບ ຜູ້ລະຫ້າ ກໍບໍ່ວ່າເດີ ສັດທາໂຍມ ສັດທາໂຍມ. ມາບັດນີ້ຊິໄດ້ເອີ້ນສັ່ງລາສັດທາເຈົ້າຄູ່ສູ່ຄົນ ມານັບຈົນໃຈຂ້ອຍກັບເມືອບ້ານ ຢ້ານມັນຄ່ຳ ຕາເວັນຄ່ຳຕົກດິນ ຕົວຂ້ອຍຊິຕ່າວເມືອ ຊິຕ່າວເມືອ ໃຫ້ເຈົ້າຄິດກໍເກືອ ເອື້ອອ້າວຄະນິງຫາແດ່ເດີ ອາຈານທອງສີ ຊື່ແທ້ແມ່ນເຈົ້າ ກໍຢ່າລືມ ຢ່າລືມເດີ ນັ້ນລະນາ ສັດທາໂຍມ. ພໍແລ້ວເນາະ 10 ຂໍ້. ສຽງບໍ່ດີ 10 ຂໍ້ເລີຍ. ຝຶກມາແຕ່ດົນຍັງບໍ່ເກັ່ງຢູ່ ສຽງແຫບມັນນີ້ເນາະ ສຽງບໍ່ອອກ. ຂໍຮັບພອນເນາະ ຮັບພອນໜ້ອຍໜຶ່ງ. ຂໍອະນຸໂມທະນາບຸນນຳສັດທາຍາດໂຍມທຸກທ່ານເນາະ ໄດ້ມາຟັງເທດ ອາຈານໃຫຍ່ມະຫາຄຳແກ້ວ ກົມພູທອນ ທີ່ໄດ້ເປັນເຈົ້າພາບ ກັນໜຶ່ງເນາະ ເທດເສດໃສ່ ອະນຸໂມທະນາສາທຸຢູ່ເດີ. ແລ້ວກະມີຂ່າວດີ ຄືອາຈານໃຫຍ່ມະຫາຄຳແກ້ວ ເຈົ້າທີ່ການວັດຂອງພວກເຮົາ ແລ້ວເພິ່ນກະໄດ້ ເພິ່ນສົ່ງໜັງສືມາວ່າ approve ແລ້ວວ່າຊັ້ນເນາະ ແລ້ວກະຊິໄດ້ຢູ່ນຳກັນ ບໍ່ໄດ້ລາດອກເນາະ. ວ່າຊິເທດລາເມືອບ້ານ ສຸດທ້າຍວ່າ ຍັງໄດ້ຢູ່ ກະເລີຍວ່າຍັງຢູ່ນີ້ແຫຼະວ່າຊັ້ນນະ. ຂໍຂອບອົກຂອບໃຈນຳຄວາມເມດຕາຂອງພະອາຈານໃຫຍ່ ແລະ ຂອງຕົນຍາດໂຍມທຸກໆທ່ານ ຊິໄດ້ຢູ່ນຳກັນຕໍ່ເນາະ. ເປັນແນວໃດກະຮັກສາໄວ້ຄືເວົ້າແຫຼະເນາະ ດີບໍ່ດີກະລູກໃນບ້ານຝາກເປັນຫຼານໃນສວນຄືເກົ່າ ລູກໃນບ້ານເປັນຫຼານໃນສວນ. ມີອັນໃດບໍ່ຈົບບໍ່ງາມກະບອກກັນເນາະ ບອກກັນໄດ້ ພະສົງ ແຕ່ຢ່າໄປຈົ່ມເດີ ໄປຈົ່ມຄວັນນີ້ບໍ່ໄດ້ເນາະ ບອກກັນໂລດ ຄູບາເຮັດຈັ່ງຊີ້ຈັ່ງຊີ້ເດີ ຈັ່ງຊີ້ນະ ກະບອກເພິ່ນ. ບໍ່ແມ່ນວ່າພະຊິເປັນພະອະລະຫັນເບິດທຸກອົງເນາະ ມັນກະມີຜິດພາດ ກະບອກກັນ ບອກກັນໄດ້ເນາະ. ໂຍມກະບອກໃຫ້ອອກພະ ກະບໍ່ແມ່ນສອນເພິ່ນເດ້ ກະບອກຊື່ໆນີ້ແຫຼະ ຕັກເຕືອນກັນ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. ລົງໄດ້ຢູ່ບໍ່ອາຈານ? ບໍ່ໜັກຕິ ສອງບໍ່ໄດ້ໜັກຕິ? ໄດ້ຢູ່ນຳກັນແລ້ວບັດນີ້ນະ. າ ຜູ້ທີ່ວຽນທຽນ ຜູ້ວຽນທຽນກໍລາ. ເປີດປຶ້ມໜ້າສຸດທ້າຍ ລາເດີ. ລາ. ໜ້າສຸດທ້າຍ 67. ສາທຸ. ແລ່ນມາ ແລ່ນມາ. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະອິທັງ ຈັດຕາຣິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະຣັງ ປຸນຍະເຂດຕັງ ໂລກັດສາຕິ. ສຸດທ້າຍມາຖ່າຍຮູບນຳ ເອົາ ໄດ້ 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 ເຮົາຊິໄປວາງບັດນີ້ ເອົາ ເວລາຄື ເວລາໃສ່ຄືກັນ.